ງານແຂ່ງຂັນກິລາກອບໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025 ໄດ້ເປີດສາກຂຶ້ນແລ້ວໃນຕອນເຊົ້າຂອງວັນທີ 21 ພະຈິກ 2025 ຢູ່ທີ່ສະໜາມກອບລາວຄັນທຣີຄລັບ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ການແຂ່ງຂັນຄັ້ງນີ້ມີ 16 ແຂວງເຂົ້າຮ່ວມ ແລະ ສາມກະຊວງຄື ກະຊວງປ້ອງກັນຄວາມສະຫງົບ, ກະຊວງປ້ອງກັນປະເທດ, ກະຊວງອຸດສາຫະກຳ ແລະ ການຄ້າ, ໂດຍແບ່ງເປັນ 19 ທີມ. ໃນນັ້ນມີນັກກິລາຊາຍ 76 ຄົນ, ຍິງແປດຄົນ, ລວມທັງໝົດ 84 ຄົນ, ເຊິ່ງເລີ່ມການແຂ່ງຂັນລະຫວ່າງວັນທີ 21 ຫາ 24 ພະຈິກ 2025 ຊິງໄຊແປດຫຼຽນຄຳ ຄື ທີມຊາຍ ສາຍບໍ່ມີແຕ້ມຕໍ່, ບຸກຄົນ ສາຍບໍ່ມີແຕ້ມຕໍ່, ທີມຊາຍ ສາຍມີແຕ້ມຕໍ່, ບຸກຄົນ ສາຍມີແຕ້ມຕໍ່, ທີມຍິງ ສາຍບໍ່ມີແຕ້ມຕໍ່, ບຸກຄົນ ສາຍບໍ່ມີແຕ້ມຕໍ່ ແລະ ທີມຍິງ ສາຍມີແຕ້ມຕໍ່, ບຸກຄົນຍິງມີສາຍແຕ້ມຕໍ່. ສຳລັບການແຂ່ງຂັນໃນວັນທີ 21 ພະຈິກນີ້ ແມ່ນປະເພດທີມຊາຍ ແລະ ບຸກຄົນຊາຍ. ວັນທີ 22 ພະຈິກ 2025 ຈະແຂ່ງຂັນທີມຊາຍ ບຸກຄົນຊາຍ ແລະ ທີມຍິງ ບຸກຄົນຍິງ ແລະ ແຂ່ງຂັນໄປຈົນເຖິງວັນທີ 24 ພະຈິກ 2025 ຈຶ່ງສິ້ນສຸດການແຂ່ງຂັນ ແລະ ມອບຫຼຽນລາງວັນ. ຖືວ່າມື້ນີ້ເປັນມື້ເປີດການແຂ່ງຂັນກິລາກອບ ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ນັກກິລາເຂົ້າຮ່ວມທັງໝົດມີ 19 ທີມ, 19 ທີມ. ໃນນັ້ນ ນັກກິລາຊາຍເຂົ້າຮ່ວມ 76 ຄົນ ຈາກ 19 ທີມ ແລະ ນັກກິລາຍິງເຂົ້າຮ່ວມ 18 ຄົນ ຈາກຫົກທີມ, ຈຳນວນທັງໝົດ 94 ຄົນ. ການແຂ່ງຂັນຈະໄດ້ເລີ່ມຕົ້ນໃນມື້ນີ້ຕອນເຊົ້າ ເວລາ 8 ໂມງເຊົ້າ ແລະ ຈະສິ້ນສຸດການແຂ່ງຂັນໃນຮອບທຳອິດເວລາບ່າຍ 2 ໂມງເຄິ່ງ, ເຊິ່ງເປັນການແຂ່ງຂັນສະເພາະປະເພດທີມຊາຍ ແລະ ບຸກຄົນຊາຍ. ສ່ວນມື້ອື່ນຈະເປັນການແຂ່ງຂັນປະເພດທີມຊາຍ ບຸກຄົນຊາຍ ແລະ ທີມຍິງ ບຸກຄົນຍິງ. ການແຂ່ງຂັນຈະດຳເນີນໄປຮອດມື້ວັນທີ 24 ເດືອນ 11 ປີ 2024. ພິທີມອບຫຼຽນລາງວັນຈະໄດ້ຈັດຕັ້ງປະຕິບັດຢູ່ທີ່ສະໂມສອນສະໜາມກອບແຫ່ງນີ້ ໃນເວລາ 5 ໂມງຕອນແລງຂອງວັນທີ 24 ເດືອນ 11 2025. ຕະຫຼອດການແຂ່ງຂັນຖືວ່າໄດ້ມີບັນຍາກາດຟົດຟື້ນມ່ວນຊື່ນ. ນັກກິລາທີ່ເປັນຕົວແທນແຕ່ລະສະຫະພັນກິລາກອບຂອງບັນດາແຂວງ ແລະ ສາມກະຊວງ ໄດ້ຕັ້ງໜ້າເອົາໃຈໃສ່ໃນການຝຶກຊ້ອມຫັດແອບຢ່າງຕັ້ງໜ້າ. ບັນດາຫົວໜ້າທີມນັກກິລາກໍໄດ້ເຂົ້າຮ່ວມກັບພວກເຮົາ ເພື່ອປະຊຸມປຶກສາຫາລື ຈັດວາງລະບຽບການແຂ່ງຂັນ. ຖືໂອກາດນີ້ ພວກຂ້າພະເຈົ້າໃນນາມຄະນະອຳນວຍການຈັດການແຂ່ງຂັນ ໂດຍມີສະຫະພັນກິລາກອບແຫ່ງຊາດລາວ ສົມທົບກັບສະຫະພັນກິລາກອບນະຄອນຫຼວງວຽງຈັນ ໃນນາມເປັນເຈົ້າພາບຈັດການແຂ່ງຂັນ ຂໍເຊີນຊວນເພື່ອນມິດສະຫາຍ, ບັນດາກອງເຊຍຈາກບັນດາແຂວງ ແລະ ທີມທີ່ກ່ຽວຂ້ອງ ໃຫ້ມາຮ່ວມເຊຍບັນດານັກກິລາກອບຂອງຕົນຢ່າງຟົດຟື້ນມ່ວນຊື່ນ. ການແຂ່ງຂັນຄັ້ງນີ້ ສະຫະພັນກິລາກອບນະຄອນຫຼວງວຽງຈັນ ໄດ້ສົ່ງນັກກິລາກອບເຂົ້າຮ່ວມເຈັດຄົນ ໃນສີ່ລາຍການແຂ່ງຂັນ, ໂດຍມຸ່ງຫວັງກວາດເອົາສີ່ຫຼຽນຄຳ, ເຊິ່ງນັກກິລາແມ່ນໄດ້ເອົາໃຈໃສ່ຝຶກຊ້ອມມາແຕ່ເດືອນກັນຍາ 2025 ແລະ ໄດ້ຮັບການສະໜັບສະໜູນເປັນຢ່າງດີຈາກຄະນະຮັບຜິດຊອບ. ສະບາຍດີ, ຂ້າພະເຈົ້າຊື່ວ່າ ທະວີສຸກ ສີສຸລິດເນາະ, ເປັນຫົວໜ້າຄູຝຶກຂອງທີມນະຄອນຫຼວງວຽງຈັນ ເຈົ້າພາບເນາະ. ປີນີ້ເຮົາສົ່ງນັກກິລາເຂົ້າທັງໝົດເຈັດຄົນ, ແບ່ງອອກເປັນສອງປະເພດ, ມີທີມຊາຍສີ່ຄົນ ແລະ ທີມຍິງອີກສາມຄົນ. ພວກເຮົາໄດ້ເລີ່ມມາຝຶກຊ້ອມກັນຕັ້ງແຕ່ເດືອນ 9 ເນາະ, ເດືອນ 9 ມາຮອດວັນປັດຈຸບັນກະມີ 2 ເດືອນ, 2 ເດືອນເຕັມ, ກະເກັບຄວາມພ້ອມແຕ່ລະສະໜາມມາ ໃນການແຂ່ງຂັນກິລາແຫ່ງຊາດຄັ້ງກ່ອນນີ້ ພວກເຮົາກະໄດ້ຫຼຽນທອງແດງເນາະ, ທີມກັບສ່ວນບຸກຄົນຂອງພວກເຮົາ. ແຕ່ວ່າປີນີ້ກະຊິຄາດຫວັງໃຫ້ເຂົ້າຊິງ, ພະຍາຍາມມາຍາດແຍ່ງເອົາຫຼຽນຄຳຫັ້ນແຫຼະ, ຊິພະຍາຍາມບຸກບືນສຸດຄວາມສາມາດ ແລະ ນັກກິລາກະມີຄວາມພ້ອມທີ່ສຸດ. ຈັກທີມໃນການແຂ່ງຂັນນີ້ ມັນມີລຸ້ນນັ້ນລຸ້ນນີ້ຫັ້ນນະ? ໂອ້ ມີ ຈະແຂ່ງຂັນກັນນີ້ ປະເພດທີມນີ້ໜຶ່ງຫຼຽນຄຳ ແລ້ວກະປະເພດດ່ຽວອີກໜຶ່ງຫຼຽນຄຳ. ເຈົ້າ ທັງຍິງແດ່ຄືກັນ ສະແດງວ່າເປັນສີ່ຫຼຽນຄຳເນາະ. ແມ່ນລະ ຍິງກະສອງ ຊາຍກະສອງ ເຈົ້າ. ໂອ້ ແຂວງທີ່ເປັນຕົວເກັ່ງນີ້ກະມີຫຼາຍເນາະ ຄືອັນນ່າ ກະຊວງປ້ອງກັນປະເທດ ເພິ່ນກະແມ່ນແຊ້ມເກົ່າ ເປັນເຈົ້າຂອງຫຼຽນຄຳໃນອັນນ່າ 3 ປີທີ່ແລ້ວນີ້. ລະກະມີທີມອັນປ້ອງກັນຄວາມສະຫງົບ ເຈົ້າ ລະກະອີກຫຼາຍໆທີມທີ່ຖືວ່າມີຄວາມສາມາດສູສີກັນ. ເຮົາກະຫວັງຢູ່ໃນອັນນ່າ ສອງປະເພດເນາະ ກະຄືທີມຍິງ ແລະກະທີມຊາຍ ທີ່ຈະຄິດວ່າໜ້າຈະໄດ້ຫຼຽນຕິດໄມ້ຕິດມືຢູ່ໃນຫຼຽນໃດຫຼຽນໜຶ່ງ. ທາງຄະນະຮັບຜິດຊອບຍັງໄດ້ຮຽກຮ້ອງມາຍັງທຸກພາກສ່ວນ ຊ່ວຍກັນສະໜັບສະໜູນ, ຊ່ວຍກັນເຂົ້າຮ່ວມຊົມຮ່ວມເຊຍ, ໃຫ້ກຳລັງໃຈນັກກິລາ ໃຫ້ສາມາດຍາດໄດ້ໄຊຊະນະ ແລະ ມີຜົນສຳເລັດຕາມລະດັບຄາດໝາຍ.